ໂອເຄທຸກຄົນ ໄດ້ມາພົບພໍ້ກັບຜູ້ສາວໂສດເນາະ. ໂດຍ ສະບາຍດີເດີ ສະບາຍດີ. ໂດຍ ສະບາຍດີເນາະ. ເປີດກ້ອງມາກໍອາລົມດີເນາະ. ບາງຄົນກໍອາດຊິລືມຊື່ລືມສຽງຂອງນ້ອງເພິ່ນແລ້ວເນາະ ວ່າຊື່ແນວໃດ. ກໍຢາກໃຫ້ທາງນ້ອງເພິ່ນນີ້ແນະນຳໂຕກ່ອນເນາະນ້ອງຫຼ້າ. ສະບາຍດີ, ນ້ອງຊື່ໄຂ່ມຸກ ອາຍຸ 19. ໂອ້ ອາຍຸ 19 ປີ ເປັນຜູ້ສາວໂສດ. ມາລຸ້ນນີ້ຄືຮູ້ສຶກວ່າໃຫຍ່ເປັນສາວເນາະ. ກໍເຊິ່ງວ່າທາງສາວເມຍນີ້ກໍໄດ້ຖ່າຍທາງນ້ອງເທື່ອດຽວຕິວ່ານ້ອງຫຼ້າ, ເທື່ອທີສອງຄືເທື່ອນີ້ແມ່ນບໍ່? ແມ່ນ ເນາະ. ເພາະວ່າທາງນ້ອງໄຂ່ມຸກເພິ່ນນີ້ກໍເປັນຜູ້ສາວໂສດ. ຄືວ່າເປີດໃຈຫຼາຍເທື່ອ ຍັງມີຜູ້ບ່າວບໍ່ນ້ອງຫຼ້າ? ຍັງບໍ່ມີ. ໂອ້ ຍັງບໍ່ມີ. ຄືປັດຈຸບັນນີ້ນ້ອງຍັງຮຽນຢູ່ບໍ່? ບໍ່ໄດ້ຮຽນ, ນ້ອງອອກແລ້ວ. ໂອ້ ເປັນຫຍັງຄືອອກນ້ອງຫຼ້າ ສາເຫດ? ເພິ່ນບໍ່ມີເງິນສົ່ງຮຽນຫັ້ນນະ. ໂອ້ ຍ້ອນຄອບຄົວບໍ່ມີເງິນແລ້ວກໍເລີຍອອກ. ໂອ້ ອອກໄດ້ຈັກເດືອນຈັກປີແລ້ວຊະ? ຫາກໍອອກໄດ້ປີໜຶ່ງ. ອອກໂຮງຮຽນຫັ້ນໃດ? ແມ່ນ. ນ້ອງອອກຕອນຢູ່ຫ້ອງ ມ.ໃດ? ຢູ່ປະມານ ມ.4. ໂອ້ ຄືຈົບ ມ.4 ແມ່ນບໍ່? ກໍເລີຍອອກເລີຍ. ແມ່ນ. ກໍຍ້ອນຖານະທາງຄອບຄົວບໍ່ມີເງິນສົ່ງເນາະ ກໍເລີຍໄດ້ອອກ. ອອກມາເປີດໃຈເທື່ອນີ້ ກະໄດ້ຈຳກັດຢູ່ບໍ່ ຕ້ອງເອົາໜຸ່ມທາງໃດ? ບໍ່ຈຳກັດ. ມັກຜູ້ບ່າວແບບໃດຊະນ້ອງຫຼ້າ? ມັກຜູ້ບ່າວແບບເພິ່ນນິໄສດີຫັ້ນນະ ແບບວ່າໄປຫຼິ້ນໄປທ່ຽວກັບມາກະບໍ່ວຸ່ນວາຍຫຍັງຫັ້ນນະ. ທາງນ້ອງເອງບໍ່ໄປທ່ຽວ ຫຼືວ່າໃຜ? ທາງຝ່າຍຊາຍຫວາ? ແມ່ນ. ແບບເພິ່ນໄປຫຼິ້ນໄປທ່ຽວກະບໍ່ວຸ່ນວາຍ ບໍ່ຮ້າຍ ບໍ່ຄຽດ ໂດຍ ແບບນີ້ຫວາ? ໂອ້ ມັກຜູ້ຊາຍແບບນີ້ນ້ອງຫຼ້າເນາະ. ມັກຜູ້ຊາຍແບບມີຄວາມອົບອຸ່ນ ຫຼືວ່າເປັນຜູ້ໃຫຍ່ພໍແບບນີ້ບໍ່? ເປັນຜູ້ໃຫຍ່ພໍ. ອາຍຸຂອງຝ່າຍຊາຍເອົາສ່ຳໃດ? ສ່ຳໃດກໍໄດ້ ນ້ອງບໍ່ຈຳກັດ. ສ່ຳໃດກໍໄດ້. ໂອ້ ນ້ອງໄຂ່ມຸກ ຄືທາງຝ່າຍຊາຍເພິ່ນເຫັນເຈົ້າແບບນີ້ຫັ້ນນະ ແລ້ວເພິ່ນຢາກມາຫາ ຫຼືວ່າຢ້ຽມຢາມນີ້ຄືໄດ້ແມ່ນບໍ່ນ້ອງຫຼ້າ? ໄດ້ ແຕ່ກໍຕ້ອງແບບນັດກັນກ່ອນຫັ້ນນະ ບາງເທື່ອນ້ອງບໍ່ວ່າງ. ໂອ້ ຄືນ້ອງບໍ່ວ່າງ ນ້ອງບໍ່ສະດວກກະມາ ມັນກະບໍ່ເຫັນເນາະ. ເອີ ຕ້ອງນັດກັນກ່ອນເນາະ. ປັດຈຸບັນນີ້ນ້ອງໄປເຮັດວຽກທາງໃດຊະ? ບໍ່ໄດ້ເຮັດວຽກ ມີແຕ່ເບິ່ງປ້າຢູ່ເຮືອນຫັ້ນນະ. ໂອ້ ເຈົ້າຢູ່ກັບປ້າບໍ່? ແມ່ນ. ຢູ່ກັນກັບປ້າຈັກຄົນກໍນ້ອງຫຼ້າ? ຢູ່ສອງຄົນ. ຢູ່ສອງຄົນ. ໂອ້ ປ້າເພິ່ນມີອາຍຸຫຼາຍສ່ຳໃດແຫຼະ? 40 50 ປາຍແລ້ວ ເພິ່ນເຖົ້າແລ້ວຫັ້ນນະ. ກໍຄືວ່າອາຍຸຫຼາຍແລ້ວເນາະ. ໂດຍ. ໂອ້ ເພິ່ນເຖົ້າແລ້ວ. ໂດຍ ກໍຄືທາງເຈົ້າກໍເລີຍເບິ່ງປ້າ. ພໍ່ກັບແມ່ຂອງນ້ອງໄຂ່ມຸກໄປທາງໃດຊະ? ເພິ່ນແຍກທາງກັນແຕ່ນ້ອຍ ແຕ່ນ້ອງບໍ່ຮູ້ຈັກຄວາມ. ໂອ້ ແຍກທາງກັນແລ້ວເນາະ ກໍມີແຕ່ທາງນ້ອງ ເບິ່ງຍາຍ ເບິ່ງປ້າ. ເສື້ອກ່ອນ. ເອີ ໂດຍ ຄືມື້ນີ້ກໍນ້ອງອອກມາຖ່າຍຄລິບເປີດໃຈໃໝ່ເນາະ. ຄືທາງນ້ອງໄຂ່ມຸກນີ້ພ້ອມສ້າງຄອບຄົວເລີຍບໍ່ນ້ອງຫຼ້າ? ພ້ອມ. ພ້ອມເນາະ. ໂດຍ. ໃນການໂອ້ລົມກັນນີ້ຄິດວ່າດົນບໍ່? ປະມານ 2-3 ເດືອນ. 2-3 ເດືອນເນາະ. ໂດຍ. ຖ້າວ່າລົມກັນຮອດ 2-3 ເດືອນແລ້ວ ຕ່າງຝ່າຍຕ່າງມັກຮັກກັນນີ້ກໍຄືມາຮ້ອງມາຂໍໄດ້ບໍ່? ໄດ້. ນ້ອງຍັງບໍ່ເຄີຍສ້າງຄອບຄົວໄດ້ເນາະ? ຍັງ ນ້ອງຍັງບໍ່ເຄີຍສ້າງຄອບຄົວ. ແລ້ວຄົນທີ່ຊິເຂົ້າມາຫານ້ອງນີ້ເປັນພໍ່ຮ້າງພໍ່ໝ້າຍລູກຕິດໄດ້ຊະນ້ອງຫຼ້າ? ໄດ້ເບິດ ນ້ອງບໍ່ຕິຫັ້ນນະ. ຄືບໍ່ໄດ້ລັງກຽດເພິ່ນບໍ່? ບໍ່. ຮັບໄດ້ແທ້ບໍ່ນ້ອງຫຼ້າ? ຮັບໄດ້ແທ້. ຕໍ່ໃຫ້ເພິ່ນມີລູກໜຶ່ງ ລູກສອງ ລູກສາມກໍຕາມບໍ່? ໂດຍ. ໂດຍ. ຜູ້ຊາຍກິນເຫຼົ້າກິນເບຍສູບຢາໄດ້ບໍ່? ໄດ້ ແຕ່ກະບໍ່ຢາກໃຫ້ສູບຫຼາຍຫັ້ນນະ. ພໍດີພໍງາມບໍ່? ໂດຍ. ເຫຼົ້າເບຍໄດ້ກິນໄດ້ບໍ່? ກິນໄດ້ເບິດ. ສ່ວນໂຕນ້ອງກໍກິນຢູ່ບໍ່? ນ້ອງບໍ່ຄ່ອຍກິນຫັ້ນນະ. ຄືນ້ອງນີ້ກໍເປັນຜູ້ສາວຂຶ້ນໃໝ່ຢູ່ເນາະ. ມັກຢູ່ບໍ່ນ້ອງຫຼ້າ ໄປຫຼິ້ນໄປທ່ຽວໄປຕີແບບນີ້ຫັ້ນນະ? ບໍ່ມັກ. ບໍ່ມັກເນາະ. ແລ້ວຜູ້ຊາຍໄປຫຼິ້ນໄປທ່ຽວໄດ້ສາມັກບໍ່? ກະມັກຢູ່ຫັ້ນນະ. ໂດຍ ກໍຖືວ່າບໍ່ໄດ້ມີຂໍ້ຕິອີ່ຫຍັງເນາະ. ໂດຍ. ຄືທຸກມື້ນີ້ນ້ອງກໍບໍ່ໄດ້ໄປເຮັດວຽກທາງໃດເນາະ. ແບບເງິນຄຳໃຊ້ນີ້ເອົາມາແຕ່ໃສນ້ອງລະ? ລູກຂອງປ້າ. ລູກປ້າເພິ່ນເອົາໃຫ້. ໂອ້ ເພິ່ນໄປຫາເງິນຢູ່ໃສນ້ອງລະ? ຢູ່ໄທ. ໄປຫາເງິນຢູ່ໄທເນາະ. ຄືທຸກເດືອນເພິ່ນຈະສົ່ງມາໃຫ້ແມ່ນບໍ່? ໂດຍ. ໂອ້ ຄືນ້ອງນີ້ອາໄສຢູ່ສອງຄົນເນາະ. ຖ້າວ່ານ້ອງມີລູກມີຜົວນີ້ ນ້ອງຊິໄປຢູ່ນຳສາມີໄດ້ບໍ່ຊະ? ໄປໄດ້ ແຕ່ກໍຕ້ອງເອົາເພິ່ນໄປນຳຫັ້ນນະ. ຕ້ອງເອົາປ້າໄປນຳ. ໂດຍ ຄືຄັນວ່ານ້ອງຊິປະຖິ້ມເພິ່ນກໍບໍ່ໄດ້ແມ່ນບໍ່? ແຕ່ທາງລູກເພິ່ນນີ້ນະ ຜູ້ຍິງຜູ້ຊາຍ? ຜູ້ຍິງ. ເພິ່ນມີຄອບຄົວແລ້ວ? ມີຄອບຄົວແລ້ວ. ໂດຍ ກໍມີແຕ່ວ່ານ້ອງນີ້ເບິ່ງເພິ່ນເນາະ. ມີແຕ່ວ່າເພິ່ນສົ່ງເງິນສົ່ງຄຳມາໃຫ້. ຖ້າວ່າແຕ່ລະມື້ນີ້ເນາະ ແບບວ່າ ຄືເງິນຄຳນີ້ມີແຕ່ວ່າທາງເພິ່ນສົ່ງມາໃຫ້ເນາະ. ແລ້ວເວລານ້ອງໄປຫຼິ້ນໄປທ່ຽວ ແບບວ່າໄປຂ້າງນອກແບບນີ້ເດ ນ້ອງມື້ໜຶ່ງນີ້ນ້ອງໃຊ້ເບິດເທົ່າໃດ? ກະຍັງບໍ່ຮູ້ຫັ້ນນະ. ແລ້ວແຕ່ບໍ່? ເຄີຍໄປກິນເຂົ້ານອກບ້ານຢູ່ບໍ່? ກະເຄີຍ ເຄີຍໄປກັບໝູ່ຫັ້ນນະ. ແຕ່ບໍ່ຄ່ອຍໄດ້ໄປເນາະ. ໂດຍ. ນ້ອງໄຂ່ມຸກເດືອນໜຶ່ງນີ້ນ້ອງໃຊ້ເງິນເບິດເທົ່າໃດນ້ອງລະ? ກະບໍ່ຫຼາຍຫັ້ນນະ ເພາະວ່ານ້ອງອອກໄປຂ້າງນອກ ນ້ອງກະບໍ່ໄດ້ສູ້ຊື້ຫຍັງຫຼາຍຫັ້ນນະ. ໂດຍ ເດືອນໜຶ່ງນີ້ເບິດຢູ່ບໍ່ 2 ລ້ານ? ກະເບິດ ເພາະວ່າບາງເທື່ອກະແບບຊື້ຂອງກິນອີ່ຫຍັງໃນຄອບຄົວພ້ອມ ຊື້ເຂົ້າຊື້ນ້ຳອີ່ຫຍັງມາໄວ້ພ້ອມຫັ້ນນະ. ຄືທາງນ້ອງນີ້ບໍ່ໄດ້ເຮັດໄຮ່ເຮັດນາເນາະ ເຂົ້ານີ້ຕ້ອງໄດ້ຊື້ແມ່ນບໍ່? ໂດຍ. ລວມທັງຊື້ແນວຢູ່ແນວກິນ ຊື້ເຂົ້ານີ້ກະຊິເບິດຢູ່ 2 ລ້ານ. ຖ້າວ່າມີຜູ້ບ່າວມັກຮັກ ເພິ່ນພ້ອມຊິດູແລນ້ອງນີ້ນະ ນ້ອງຊິເອົາເດືອນໜຶ່ງເທົ່າໃດນ້ອງລະ? ກະຍັງບໍ່ຮູ້ ຕ້ອງປຶກສາປ້າກ່ອນຫັ້ນນະ. ຕ້ອງຖາມປ້າກ່ອນ. ໂດຍ. ຖ້າວ່າມີຜູ້ມັກຮັກພ້ອມຊິດູແລ ຕ້ອງປຶກສາກັນກ່ອນແມ່ນບໍ່? ສົມມຸດວ່າເດືອນລະ 5000 ແບບນີ້ພໍບໍ່ນ້ອງລະ? ພໍ. ພໍຢູ່ເນາະ. ໂດຍ. ກໍຖືວ່າຄ່າໃຊ້ຈ່າຍສູງສຸດນີ້ປະມານ 2 ລ້ານ 2 ລ້ານປາຍ. ຄັນວ່າໜັກໆນີ້ກໍອາດຈະມີແຕ່ຊື້ເຂົ້າເນາະ. ສອບໜຶ່ງເທົ່າໃດນ້ອງລະ? ນ້ອງກໍບໍ່ຮູ້ ເພາະວ່າປ້ານ້ອງເປັນຄົນຊື້ຄົນຈ່າຍຫັ້ນນະ. ສອບໜຶ່ງກິນໄດ້ຈັກເດືອນຊະ? ເດືອນປາຍ. ກິນໄດ້ເດືອນປາຍເນາະ. ໂດຍ ຄືແບບວ່າຄັນວ່ານ້ອງຊິໄປທາງໃດກໍໄປບໍ່ໄດ້ແມ່ນບໍ່? ບໍ່ໄດ້. ໄປເຮັດວຽກຢູ່ແຖວເຊໂນນີ້ໄດ້ບໍ່? ບໍ່ໄດ້ ເພາະວ່າບໍ່ມີຄົນເບິ່ງປ້າຫັ້ນນະ. ເພິ່ນອາຍຸເທົ່າໃດນ້ອງລະ? 40 50 ປາຍ. ໂດຍ ແບບສຸຂະພາບເພິ່ນບໍ່ຄ່ອຍແຂງແຮງບໍ? ໂດຍ ອີກຢ່າງກະແບບເພິ່ນບໍ່ເຫັນຮຸ່ງຫັ້ນນະ. ເພິ່ນບໍ່ເຫັນຮຸ່ງ. ປ້າເພິ່ນບໍ່ເຫັນຮຸ່ງນີ້ເປັນມາດົນແລ້ວນ້ອງລະ? ເປັນມາແຕ່ເພິ່ນຍັງນ້ອຍ. ໂອ້ ເພິ່ນເຫັນຮຸ່ງແບບໃດ? ເຫັນແບບມົວໆຫັ້ນນະ. ໂອ້ ເຫັນແບບມົວໆ ບໍ່ເຫັນຊັດເຈນແບບຊີ້ນະ. ໂດຍ. ໂອ້ ແຕ່ວ່າເພິ່ນກໍເຄີຍສ້າງຄອບຄົວ ແຕ່ປັດຈຸບັນນີ້ເພິ່ນເລີກລາກັນບໍ່ກັບລຸງເຈົ້າ? ແມ່ນ ເພິ່ນແຍກທາງກັນແລ້ວ. ກໍຄືທາງນ້ອງໄຂ່ມຸກກໍເປັນຝ່າຍທີ່ວ່າຕ້ອງມາເບິ່ງແຍງປ້າ ແຕ່ວ່າລູກຂອງເພິ່ນມີຈັກຄົນຊະ? ມີສອງຄົນ. ແຕ່ເພິ່ນໄປຢູ່ໄທເບິດບໍ່? ແມ່ນ. ໂອ້ ແຕ່ເພິ່ນກໍເລີຍ ຖ້າວ່າຊິຢູ່ນຳກັນ ຫຼືວ່າເບິ່ງແມ່ ກໍຊິບໍ່ມີເງິນໃຊ້ເນາະ ກໍເລີຍຕັດສິນໃຈໃຫ້ນ້ອງໄຂ່ມຸກເບິ່ງແທນ ແລ້ວກະທາງເພິ່ນນີ້ກໍໄປຫາເງິນຢູ່ໄທ. ທາງລູກຂອງປ້າເພິ່ນນີ້ ເພິ່ນສ້າງຄອບຄົວເບິດແລ້ວ? ສ້າງຄອບຄົວເບິດແລ້ວ. ໂອ້ ແຕ່ວ່າດົນເຕີບບໍ່ເພິ່ນມານີ້ ເພິ່ນມາແບບໃດ ມາຫາແມ່ເພິ່ນນີ້? ກະເປັນປີເພິ່ນຈັ່ງມາເທື່ອໜຶ່ງຫັ້ນນະ. ໂອ້ ບາງປີກະບໍ່ໄດ້ມາເລີຍ ເພາະວ່າເພິ່ນຄາເຮັດວຽກເຮັດງານຫັ້ນນະ. ຖ້າວ່າຈຳເປັນອີ່ຫຼີເນາະ ເປັນວຽກເປັນງານກໍຈັ່ງຊິມາແມ່ນບໍ່? ໂດຍ. ໂອ້ ໂດຍໆ ອັນນີ້ເປັນເຮືອນຊານຂອງປ້າເຈົ້າເອງບໍ່? ແມ່ນ. ເຈົ້າຢູ່ກັບປ້າເຈົ້າກໍຄືຫຼັງນີ້ບໍ່? ແມ່ນ. ໂອ້ ແຕ່ຄືຢາກຊິຖາມວ່າພໍ່ແມ່ຂອງນ້ອງໄຂ່ມຸກເດຊະ ເພິ່ນໄປໃສຊະ? ເພິ່ນແຍກທາງກັນແຕ່ນ້ອຍ ແບບເພິ່ນເລີກລາຫັ້ນນະ. ໂອ້ ແຍກທາງຄືກັນ. ໂອ້ ກໍຄືເຈົ້າກໍຄືແບບຕ້ອງໄດ້ເບິ່ງປ້າເນາະ. ໂດຍ. ແມ່ຂອງເຈົ້າກໍໄດ້ຝາກເງິນມາ ສົ່ງເງິນມາຢູ່ບໍ່? ບໍ່ ບໍ່ໄດ້ຕິດຕໍ່ກັນເລີຍ. ແມ່ຂອງເຈົ້າຫັ້ນໃດ? ແມ່ນ. ເຈົ້າຢູ່ກັບໃຜຊະ ແບບຄົນທີ່ວ່າລ້ຽງເຈົ້າ ຫຼືວ່າສົ່ງເງິນໃຫ້ເຈົ້ານີ້ ພໍ່ບໍ່? ບໍ່ ມີແຕ່ລູກປ້າ. ອ້າວ ພໍ່ກໍບໍ່ສົ່ງ ແມ່ກໍບໍ່ສົ່ງ. ແລະຄືປ້ານີ້ ເພິ່ນເປັນເອື້ອຍຂອງແມ່ເຈົ້າ ຫຼືເປັນອ້າຍຂອງພໍ່ເຈົ້າ? ເປັນເອື້ອຍຂອງພໍ່. ເອື້ອຍຂອງພໍ່. ໂດຍ. ໂອ້ ແລະແມ່ເຈົ້າເປັນຄົນທາງໃດຊະນ້ອງຫຼ້າ? ທາງສາລະວັນ. ໂອ້ ແຂວງສາລະວັນ. ໂອ້ ຢູ່ສາລະວັນພຸ້ນ. ໂອ້ ແຕ່ເພິ່ນທາງຍາດຂອງທາງແບບຂອງພໍ່ແມ່ ທາງແມ່ເຈົ້າພຸ້ນກໍບໍ່ຕິດຕໍ່ມາຫາເຈົ້າ? ບໍ່. ໂອ້ ກໍແປກເນາະ ສະນັ້ນເນາະ. ປົກກະຕິເຈົ້າກໍໃຫຍ່ເປັນສາວແບບນີ້ ເຈົ້າກໍຮູ້ເຮືອນບໍ່ຊະ? ເຮືອນແມ່ເຖົ້າເຈົ້າເອງຫັ້ນຢູ່ພຸ້ນ ຮູ້ບໍ່? ບໍ່ ເພາະວ່າບໍ່ເຄີຍໄປຫັ້ນນະ. ເພິ່ນໄດ້ນ້ອງມາກະເພິ່ນປະຖິ້ມນ້ອງຢູ່ນຳປ້າເລີຍ ເພິ່ນກໍແຍກທາງກັນ. ໂອ້ ແຕ່ວ່າພໍ່ຂອງເຈົ້ານີ້ ເຈົ້າກໍຍັງເຫັນແມ່ນບໍ່? ບໍ່ ບໍ່ເຄີຍເຫັນ. ບໍ່ເຄີຍເຫັນອີກ? ໂດຍ. ເອົ້າ ປັດຈຸບັນນີ້ເພິ່ນຢູ່ໃສຊະນ້ອງຫຼ້າ ຮູ້ຢູ່ບໍ່? ບໍ່ຮູ້. ບໍ່ຮູ້ຂ່າວຮູ້ຄາວເພິ່ນເລີຍ. ຄືນ້ອງນີ້ໜ້າພໍ່ໜ້າແມ່ກໍບໍ່ຮູ້ຊ້ຳວ່າເປັນແບບໃດ. ໂດຍ ມີແຕ່ວ່າທາງປ້າເພິ່ນລ້ຽງມາເນາະ. ແບບນີ້ກໍຄືຄັນວ່ານ້ອງມີສາມີ ຄ່າດອງກໍຕ້ອງຂຶ້ນຢູ່ກັບປ້າແມ່ນບໍ່? ແມ່ນ. ໂດຍ ຄືທາງພໍ່ທາງແມ່ນີ້ຖືວ່າເບິດສິດແລ້ວເນາະ. ຄືເພິ່ນກະໄດ້ລູກສາວງາມປານນີ້ ເພິ່ນກະຊິບໍ່ຫວງແດ່ບໍ່ເນາະ? ບໍ່ຢາກກັບມາຫາ ບໍ່ຢາກມາເວົ້າມາຈານຳແດ່ບໍ່? ຄືນ້ອງເຄີຍຖາມປ້າບໍ່ວ່າພໍ່ໄປໃສ ໄປຢູ່ໃສປັດຈຸບັນນີ້? ກະເຄີຍຖາມເພິ່ນ ແຕ່ເພິ່ນກະບອກວ່າແຍກທາງກັນແຕ່ນ້ອຍຫັ້ນນະ ແຕ່ນ້ອງບໍ່ຮູ້ຈັກຄວາມ. ໂດຍ ກໍບໍ່ເປັນຫຍັງນ້ອງຫຼ້າເນາະ. ຖືວ່າປັດຈຸບັນນີ້ເຮົາກໍມີຄວາມສຸກດີເນາະ. ໂດຍ. ໂດຍ ໂດຍ ນ້ອງຊິມີເວລາໂອ້ລົມຜູ້ບ່າວຢູ່ບໍ່ຊະ? ມີ. ຖ້າວ່າເພິ່ນໂທມາອີ່ຫຍັງກໍຮັບໄດ້ຢູ່ລະວ່າ? ຮັບໄດ້. ຊ່ວງໃດແດ່ທີ່ນ້ອງວ່າງຄຸຍນີ້? ກະເປັນກາງຄືນຫັ້ນນະ. ກາງເວັນບໍ່ສູ້ວ່າງ. ກາງຄືນເນາະ ປະມານຈັກໂມງນ້ອງຫຼ້າ? ກະປະມານ 7-8 ໂມງ. ນ້ອງນອນຈັກໂມງແຕ່ລະມື້ນີ້? 8-9 ໂມງນ້ອງກະນອນ. ຕື່ນເດຊະນ້ອງຫຼ້າ? ຕື່ນກະປະມານ 5-6 ໂມງ. ໂດຍ ກັບເຂົ້າກັບນ້ຳນີ້ນ້ອງເຮັດເປັນເບິດບໍ່? ເປັນເບິດ. ໂດຍ ຖືວ່າໄດ້ຢູ່ເນາະ. ນ້ຳໜັກນ້ອງເທົ່າໃດນ້ອງຫຼ້າ? 40 ປາຍ. 40 ປາຍ. ຄວາມສູງເດ? 150 ປາຍ ເກືອບຮອດ 160. ເກືອບ 160 ເນາະ. ບັດນີ້ຜູ້ບ່າວຊິເຂົ້າມາຫານີ້ ຊິເອົາຄວາມສູງເພິ່ນເທົ່າໃດຊະບັດນີ້? ເທົ່າໃດກໍໄດ້ ນ້ອງບໍ່ຕິ. ບໍ່ຕິເນາະ. ຄືນ້ອງກໍເປັນຜູ້ຈົບຜູ້ງາມ ຄົນທີ່ຊິເຂົ້າມາຫານ້ອງນີ້ ໜ້າຕາຂອງເພິ່ນຈຳກັດບໍ່? ບໍ່ຈຳກັດ. ໄດ້ເບິດເນາະ. ຖືວ່າກ່ຽວກັບໜຸ່ມໆນີ້ບໍ່ມີຂໍ້ຕິແມ່ນບໍ່? ນ້ອງກໍບໍ່ໄດ້ມີສະເປັກເດ້ຊະນ້ອງຫຼ້າ? ບໍ່ມີ. ຖືວ່າຜູ້ຊາຍແບບໃດກໍໄດ້. ໂອ້ ຂໍແຄ່ວ່າເພິ່ນນີ້ສາມາດເບິ່ງແຍງເຮົາໄດ້ເນາະ. ໃນກໍລະນີທີ່ວ່າເພິ່ນຢາກມາຫາກໍມາໄດ້ລະວ່ານີ້? ມາໄດ້. ບມາເຊີໄພນີ້ບໍ່ໄດ້ບໍ່?